ກ່ອນອື່ນກໍໃຫ້ເພິ່ນແນະນຳໂຕກ່ອນເນາະ ເພິ່ນມີຊື່ວ່າຈັ່ງໃດເນາະ? ໂດຍ ນ້ອງເອງນະມີຊື່ວ່າແນັກເນາະ. ໂອ້ ທາງສາວແນັກບໍ? ໂດຍ ມີອາຍຸຈັກປີເນາະ? ອາຍຸດຽວນີ້ 28 ປີ. ໂອ້ ໂດຍ ກໍຄືໂສດແມ່ນບໍ່? ແມ່ນ ໂສດ. ປ້າ ແນ່ນີ້ ເຕີ ຄັກແນ່ 100% ບໍ່? 100% ແມ່ນ ໂດຍ ຊິວ່າອອກຊ່ອງເຂົາຕົວະເລີຍເນາະ. ໂດຍ ແມ່ນແລ້ວເນາະ. ບໍ່ໄດ້ ບໍ່ໄດ້ຕົວະໄດ້. ໂດຍ ໂດຍ ບໍ່ຢາກເຊື່ອນະກໍເນາະ ວ່າແລ້ວກໍໄດ້. ແມ່ນ ມັນເປັນໄປໄດ້ຈັ່ງໃດເນາະ ບ່າວສີລັດ? ໄປຢູ່ໃສເນາະ ວ່າແລ້ວກໍ ເຖິງວ່າໂສດມາທຸກມື້ນີ້ເນາະ. ໂອ້ ກະສ່ວນຫຼາຍກະເຮັດແຕ່ງານນີ້ແຫຼະ. ໂອ້ ງານບໍ່ພໍດຸພ້ອມ ພີ່ນ້ອງເອີຍ. ງານຫຍັງເນາະທີ່ເຮັດນະ? ອັນ ເຮັດງານຢູ່ບໍລິສັດນິຄອນ. ໂອ້ ໂດຍ ໂດຍ ເຮັດຢູ່ຫັ້ນດົນແລ້ວບໍ່? ກະປະມານ 3-4 ປີນີ້ແຫຼະ. ອໍ ປ້າ ດົນເຕີບເນາະ. ແລ້ວມື້ນີ້ບໍ່ໄດ້ໄປບໍ່ມື້ນີ້? ມື້ນີ້ນະວັນອາທິດແລ້ວເພິ່ນຢຸດ ແຕ່ວ່າເປັນບາງອາທິດກະເຮົາກໍຕ້ອງໄດ້ໄປເຮັດໂອທີຫັ້ນນະ. ໂອ້ ໂດຍ ໂດຍ ແລ້ວແຕ່ເພິ່ນຈັດວາງໃຫ້ເນາະ. ໂດຍ ໂອທີ ແລ້ວແຕ່ເພິ່ນຈັດວາງໃຫ້ ແຕ່ສ່ວນຫຼາຍກະ ໂດຍ ສ່ວນຫຼາຍກະຈັນຫາເສົາກະ ສ່ວນຫຼາຍກະຊິມີໂອທີທຸກມື້. ໄປຕັ້ງແຕ່ 7 ໂມງ 45 ຫາ 7 ໂມງ 45 ຕອນແລງ. ປ້າເດີ ກະຈະກັບມາຮອດບ້ານນີ້ແຫຼະ ກະສາເຫດທີ່ໂສດກະສ່ວນຫຼາຍກະມີແຕ່ເຮັດແຕ່ງານເນາະ. ບໍ່ຄ່ອຍມີເວລາເນາະ. ແມ່ນ ບໍ່ຄ່ອຍມີເວລາ. ເຊົ້າງານ ຕອນເຊົ້າກໍໄປງານແຕ່ເຊົ້າເນາະ. ແມ່ນ ມາຄ່ຳມືດບັດນີ້ ຜູ້ບ່າວກໍເລີຍບໍ່ຮູ້ໄດ໋ເນາະ. ຕອນເຊົ້າກະໄປເຮັດງານກະຕັ້ງແຕ່ 6 ໂມງ 40 ແລ້ວ. ໂອ້ ປ້າ ເຈົ້າຕື່ນແລ້ວບໍ່ເຈົ້ານະ? ຍັງ ບ່າວສີລັດເລີຍ. ສົມພໍເນາະ. ເຕີ ແລ້ວທີ່ຜ່ານມານະ ເຄີຍມີປະສົບການແບບວ່າ ໂອ້ລົມບ່າວ ຫຼືວ່າແຕ່ງງານຢູ່ບໍ່? ອັນແຕ່ງງານຫາບໍ່ເຄີຍ ແຕ່ວ່າລົມຜູ້ບ່າວນະກະເຄີຍຢູ່ ແຕ່ກະໂສດມານີ້ກະໄດ້ປະມານຫວ່າງ 7 ປີແລ້ວ. ປ້າເຕີ ຄິດວ່າ 7 ເດືອນ 7 ມື້ຊິລະ ບ່າວສີລັດ. 7 ປີ. ແມ່ນ ເພາະວ່າກໍບໍ່ໄດ້ຄ່ອຍໄດ້ລົມໃຜຫັ້ນນະ. ໂອ້ ໂດຍ ໂດຍ ເປັນແບບວ່າບໍ່ຄ່ອຍໄດ້ລົມຜູ້ໃດເນາະ. ກະແບບວ່າອົກຫັກຫັ້ນແຫຼະ ແບບວ່າບໍ່ມີໃຜຈິງຈັງກັບເຮົາຫັ້ນນະ. ກໍເລີຍຢ້ານເນາະ. ໂດຍ ແມ່ນ ກໍເລີຍຢ້ານແບບວ່າອົກຫັກອີກ ເທື່ອຕໍ່ໆໄປເນາະ ກະແຕ່ທຳອິດກະລົມກັນມາກະເຂົ້າຕົວະເຂົ້າຕົ້ມນີ້ແຫຼະ. ເປັນຈັ່ງໃດຄວາມຮູ້ສຶກ ໂດຍ ອົກຫັກເນາະ ເຈັບບໍ່? ກະເຈັບແຫຼະເນາະ. ໂດຍ ກະເຈັບກະຈົນຈື່ເທົ່າທຸກມື້ນີ້ເລີຍ. ເປັນໜຸ່ມທາງໃດເນາະທີ່ເຮັດໃນແບບນີ້ນະ? ກະໄກຢູ່. ໜຸ່ມລາວເຮົານີ້ບໍ່? ແມ່ນ ກະໜຸ່ມລາວເຮົານີ້ແຫຼະ. ໂດຍ ແຕ່ວ່າບໍ່ແມ່ນບ້ານໃກ້ເຮືອນຄຽງເນາະ. ແມ່ນ ບໍ່ແມ່ນບ້ານໃກ້ເຮືອນຄຽງ ເພິ່ນກະຢູ່ຕ່າງຂອງຕ່າງແຂວງພຸ້ນແຫຼະ. ໂດຍ ເຄີຍໄປມາຫາສູ່ກັນຢູ່ບໍ່? ກະສ່ວນຫຼາຍກະໄດ້ລົມແຕ່ທາງໂທລະສັບຫັ້ນນະ. ໂອ້ ໂດຍ ໂດຍ ຊິຫຍັງ ຄິດຜິດເນາະ. ໂດຍ ເພິ່ນຊິມາເສຍດາຍນຳຫຼັງນະບັດນີ້ນະ. ໂດຍ ໂດຍ ເພິ່ນກະເນາະ ຄືວ່າຜູ້ຈົບຜູ້ງາມກໍຍັງຖິ້ມລົງວ່າຊັ້ນ. ໂອ້ ໂດຍ ໂດຍ ສົມມຸດວ່າເປີດໃຈເນາະ ເປີດໃຈໃນມື້ນີ້. ໂດຍ ແລ້ວ ທາງໜຸ່ມໂສດເພິ່ນເນາະ ພິກັດແບບຢາກໄດ້ແບບໃດເນາະ ວ່າແລ້ວກໍໄດ້. ທາງໜຸ່ມໂສດກະບໍ່ໄດ້ເລືອກຫັ້ນນະ ແບບໃດກະໄດ້. ກະບໍ່ໄດ້ຕິ ແບບວ່າສູງດຳຕ່ຳຂາວ ແບບວ່ານູ້ນນີ້ນັ້ນຫັ້ນນະ. ໂດຍ ເຮົາກໍບໍ່ໄດ້ຕິ. ໂດຍ ແບບວ່າແນວໃດກະໄດ້ ແບບວ່າຢາກໃຫ້ມາ ຫຍັງວະ ເຕີມເຕັມໃຫ້ເຮົາຫັ້ນແຫຼະ. ເຕີມເຕັມເນາະ. ໂດຍ ແມ່ນ ກໍຄືພາຫາພາສ້າງຫັ້ນແຫຼະເນາະ. ແມ່ນ ພາຫາພາສ້າງ ສິ່ງໃດເຮົາບໍ່ມີ. ໂດຍ ອັນໃດເຮົາບໍ່ມີ ເຮົາກະຢາກໄດ້ ໂດຍ ຄູ່ມື້ຄູ່ຄູ່ເນາະ ຄູ່ມື້ນີ້ກະໂສດມາ ໂດຍ ຄູ່ມື້ນີ້ກະໂຟກັສແຕ່ວ່າເລື່ອງງານ ສ່ວນຫຼາຍກະຫາເງິນ ສ່ວນຫຼາຍກະບໍ່ແມ່ນວ່າຊິໄດ້ເງິນດຳຄຳເດືອນ ກໍບໍ່ແມ່ນວ່າຊິສູງເນາະ ແຕ່ວ່າເຮົາກໍຕ້ອງຫາ ໂດຍ ເພື່ອປາກເພື່ອທ້ອງເນາະ ເພື່ອຄອບເພື່ອຄົວ. ໂດຍ ແມ່ນແຫຼະເນາະ. ນອນຢູ່ລ້າໆກໍບໍ່ມີໃຜມາຍື່ນໃຫ້ດອກເນາະ. ແມ່ນ ເພາະວ່າໜຶ່ງມາກໍເປັນເສົາຫຼັກໃຫ້ຄອບຄົວແດ່. ໂອ້ ຄຳວ່າເສົາຫຼັກນີ້ເພິ່ນເປັນລູກຄົນທີເທົ່າໃດໃນເຮືອນນະ? ເປັນລູກຜູ້ໃຫຍ່ເລີຍ. ປ້າເນາະ ກົກເລີຍ. ໂດຍ ເປັນລູກສາວກົກເນາະ. ແມ່ນ ຈັກຄົນຊະຢູ່ໃນເຮືອນ ໃນເຮືອນ? ຢູ່ໃນເຮືອນນະ ດຽວນີ້ຫາມີແປດຄົນ ແລ້ວກໍມີແມ່ຕູ້ແດ່ ແລ້ວກໍມີພໍ່ມີແມ່ ແລ້ວກໍມີຫຼານນ້ອຍ. ໂອ້ ໂດຍ ໂດຍ ບໍ່ ບໍ່ແມ່ນລູກ ຫຼານ. ໂດຍ ກໍຄືລາຍໃຊ້ຈ່າຍຫຍັງກໍເປັນທາງສາວເຮົານີ້ຮັບຜິດຊອບເນາະ. ແມ່ນ. ເປັນຈັ່ງໃດ ທາງພໍ່ທາງແມ່ ອາຍຸ ສຸຂະພາບຮ່າງກາຍເພິ່ນວ່າຊັ້ນເຖາະ? ພໍ່ກໍບໍ່ຄ່ອຍຢາກແຂງແຮງປານໃດ ເພາະເພິ່ນກໍອາຍຸເພິ່ນກໍຊິເຂົ້າ 70 ປີແລ້ວ. ໂອ້ ໂດຍ ໂດຍ ແລ້ວທາງແມ່ເດ? ທາງແມ່ເພິ່ນກໍເຈັບຫົວເຂົ່າຫົວຂາໄປຊັ້ນແຫຼະ ເພິ່ນກໍອາຍຸຫຼາຍແລ້ວເນາະ ຊິເຂົ້າ 60 ແລ້ວເດ້. ໂອ້ ໂດຍ ໂດຍ ເພິ່ນກໍເຈັບຫົວເຂົ່າຫົວຂາເນາະ. ແມ່ນ ກໍ ອາຍຸອັນຕາມພະຍາດຂອງຄົນເຖົ້າຫັ້ນແຫຼະເນາະ ເພິ່ນກໍບໍ່ໄດ້ສະໜຸກສຸກສະບາຍຫັ້ນນະ. ໂດຍ. ແບບວ່າເຮັດໄຮ່ເຮັດນານີ້ແຫຼະ ເຮັດຮົ້ວເຮັດສວນ. ໄດ້ພາເພິ່ນໄປກວດໄປຫາໝໍຢູ່ບໍ່? ກະຊ່ວງນີ້ກະບໍ່ໄດ້ພາໄປເນາະ ແບບວ່າຄ່າໃຊ້ຈ່າຍເຮົາກະໃຊ້ສູງແດ່. ແມ່ນ. ໂດຍ ເຮົາກະແບບວ່າເງິນເດືອນເຮົາບໍ່ສູງເນາະ ຄ່ານ້ຳຄ່າໄຟ ແບບວ່າແຟັບສະບູບໍ່ ອີ່ຫຍັງຫັ້ນນະ. ໂດຍ ໜຶ່ງມາກະມີຫຼານນ້ອຍແດ່ສອງຄົນ ລູກນ້າສາວເດ້ ເພິ່ນມາຢູ່ນຳ ເພາະວ່າພໍ່ແມ່ເພິ່ນບໍ່ຢູ່. ໂອ້ ໂດຍ ໂດຍ. ແລ້ວກະເພິ່ນກະມາອາໄສຢູ່ນຳຫັ້ນແຫຼະ. ໂດຍ ລາຍໃຊ້ຈ່າຍໄດ້ເພີ່ມຂຶ້ນເນາະ. ແມ່ນ. ໂດຍ ໂດຍ. ຄິດວ່າສູ້ໄຫວຢູ່ບໍ່? ກະສູ້ໄຫວຫຼືວ່າສູ້ບໍ່ໄຫວ ເຮົາກະຕ້ອງໄຫວແຫຼະເນາະ ເພາະວ່າເຮົາເປັນເສົາຫຼັກຂອງຄອບຄົວ. ໂດຍ. ເຮົາຫຼີກລ່ຽງບໍ່ໄດ້ດອກເນາະ. ແມ່ນ ເຮົາກະຫຼີກລ່ຽງບໍ່ໄດ້ເນາະ. ໂດຍ ໂດຍ. ເວົ້າງ່າຍໆ ກໍເປັນຄົນໃນຄອບຄົວນີ້ແຫຼະ. ແມ່ນ. ກະຢາກເມື່ອຍຢູ່ເດ້ເນາະ ບ່າວສີລັດເນາະ ເປັນເສົາຫຼັກ ເດີ ເອົາແລ້ວ ອັນເລື່ອງໜຸ່ມໆເຮົານີ້ນະ ບໍ່ໄດ້ຕິບໍ່ ແບບວ່າ ຝັ່ງລາວຝັ່ງໄທອີ່ຫຍັງ? ກະບໍ່ໄດ້ຕິໃດ. ໂອ້ ກະຄືໄດ້ເບິດເນາະ. ໄດ້ເບິດ. ສົມມຸດວ່າເນາະ ໂດຍ ໜຸ່ມໂສດຄົນນັ້ນນະ ເກີດວ່າສົນໃຈເນາະ ທາງສາວແມັກບໍ່? ແນັກ. ສາວແນັກເນາະ. ໂດຍ ແລ້ວເພິ່ນນະ ບັດເຄີຍອັນແຕ່ງງານມາແລ້ວ ມີລູກນະຕິດນຳ ຫຼືວ່າອາຍຸ 40 50 60 ວ່າກັນໄປພຸ້ນແຫຼະເນາະ. ໂອ້ ກະບໍ່ໄດ້ຕິ ກະແລ້ວແຕ່ແບບວ່າເຮົາກະຄຸຍກັນໄປກ່ອນນະ ຄວາມຈິງໃຈນະ. ໂດຍ ແບບວ່າບໍ່ມັກ ແບບວ່າຄືເຄີຍເວົ້າທີ່ຜ່ານມາ ແລະ ແບບວ່າເຄີຍແຕ່ຖືກຕົວະຫັ້ນນະ ຈັ່ງໂສດມາຮອດຄຸມື້ນີ້. ໂດຍ ໂດຍ. ເຮົາກະຢາກພົບພໍ້ຄົນຈິງໃຈເນາະ. ໂດຍ ແມ່ນ ເປີດໃຈມື້ນີ້ກະ ໂດຍ ກະຄືຢາກໄດ້ຄົນຈິງໃຈຫັ້ນແຫຼະເນາະ. ແມ່ນເນາະ. ໂດຍ ໂດຍ ໂດຍ. ຄັນວ່າລອຍລູກລອຍເມຍມາກະບໍ່ເອົາໄດ້ເນາະ ຊັ້ນແຫຼະ. ໂດຍ. ຈະລອຍມາກໍລອຍກັບ ຢ້ານວ່າ ກະບໍ່ແລ້ວເນາະ. ໂດຍ. ແຊວທາງສາວໂສດເນາະ ພີ່ນ້ອງເອີຍ. ແລ້ວສົມມຸດວ່າເພິ່ນມີອັນແບບການວ່າ ສູບຢາບໍ່ ກິນເຫຼົ້າກິນເບຍປະມານນີ້ຫັ້ນນະ. ໂອ້ ກະສູບຢາກະໄດ້ຢູ່ ກະບໍ່ໄດ້ຕິ ກິນເຫຼົ້າກິນເບຍມັນກະແບບວ່າມັນກະເປັນເລື່ອງປົກກະຕິຢູ່ແລ້ວເນາະ. ສັງຄົມເຮົາເນາະ. ແມ່ນ ສັງຄົມເຮົາຄູ່ມື້ນີ້ແບບວ່າ ໂດຍ ເຮົາກະບໍ່ໄດ້ຕິວ່າ ແບບວ່າ ເຈົ້າກິນເຫຼົ້າແລ້ວວ່າ ແບບວ່າບໍ່ມັກ ແບບນີ້ຫັ້ນນະ ສູບຢາແລ້ວບໍ່ມັກ. ໂດຍ ເຮົາກະແບບມັນກະຂຶ້ນກັບບຸກຄົນ ສ່ວນຫຼາຍເຂົາກະຊິເປັນແບບນັ້ນຢູ່ແລ້ວ. ໂດຍ. ແບບວ່າເຫັນທີ່ຜ່ານໆມາເນາະ. ໂດຍ. ເຮົາກະບໍ່ໄດ້ຈຳກັດວ່າ ແບບວ່າ ກິນເຫຼົ້າແລ້ວບໍ່ເອົາໄດ໋ ແບບວ່າສູບຢາແລ້ວບໍ່ເອົາໄດ໋. ໂດຍ. ກະຄືໄດ້ຢູ່ເນາະ. ກະຊິສູບຊິກິນກະໃຫ້ເປັນທີ່ເປັນເວລາເນາະ ວ່າແລ້ວກະໄດ້. ເຮົາກະແບບວ່າ ເຮົາກະຕ້ອງຮູ້ຈັກແບບວ່າ ສັງສັນນູ້ນນີ້ນັ້ນຫັ້ນແຫຼະ. ໂດຍ. ເຮົາກະບໍ່ແມ່ນວ່າຊິກິນທຸກມື້ເນາະ. ໂດຍ ຄັນກິນທຸກມື້ກະບໍ່ໄຫວຄືກັນເດ້ເນາະ ສາວແນັກເນາະ. ທຸກມື້ກະບໍ່ໄຫວຄືກັນເນາະ. ໂດຍ ໂດຍ. ແຈ້ງໄວ້ເນາະ ເຜື່ອມັນມີແບບນັ້ນ. ໂດຍ ແມ່ນເດ້ເນາະ. ເຮົາກະ ເຮົາກະບໍ່ຈັກເພິ່ນ ເພິ່ນກະບໍ່ຈັກເຮົານີ້ແຫຼະ. ໂດຍ. ເອົາແລ້ວສົມມຸດເນາະ ລົມກັນໄປຮອດເຖິງຂັ້ນວ່າຖືກອົກຖືກໃຈ ເຖິງຂັ້ນວ່າແຕ່ງດອງກັນນີ້ ເພິ່ນຊວນສາວແນັກໄປຢູ່ນຳນີ້ໄປບໍ່? ເຮົາກະລົມກັນໄປກ່ອນ ຖ້າວ່າຮອດຂັ້ນນັ້ນ ເຮົາກະພິຈາລະນາອີກເທື່ອໜຶ່ງ. ກະບໍ່ແມ່ນວ່າຊິ ໂດຍ ໂດຍ. ຊິເວົ້າຕັດເທື່ອດຽວວ່າ ວ່າຊິບໍ່ໄປກະບໍ່ແມ່ນຫັ້ນນະ. ໂດຍ. ແຕ່ເຮົາກະຕ້ອງໂອ້ລົມກັນໄປກ່ອນຫັ້ນນະ. ໂດຍ. ແຕ່ຖ້າສົມມຸດວ່າປຶບປັບມາກະແບບວ່າ ຊິເອົາໂລດ ຫຼືວ່າອີ່ຫຍັງໂລດ ເຮົາກະຕ້ອງເບິ່ງກັນໄປກ່ອນ. ໂດຍ ໂດຍ. ເບິ່ງກັນໄປດົນໆເນາະ. ແມ່ນ. ໂດຍ ຄືມັນຕ້ອງໃຊ້ເວລາເນາະ. ແມ່ນ. ບໍ່ແມ່ນວ່າປຸບປັບໂລດເດ້ ໜຸ່ມໆເຮົາເລີຍ. ແມ່ນເຂົ້າຮ້ານສະດວກຊື້ເລີຍເນາະ. ໂດຍ. ບໍ່ແມ່ນເຫັນປຸບເລີຍຊິຊື້ປັບ. ໂດຍ. ຖ້າສິ່ງຈຳເປັນເຮົາກະເຫັນປຸບເຮົາກະຊື້ປັບ ຢູ່ສະດວກຊື້. ໂດຍ ໂດຍ. ແຕ່ນີ້ມັນຕ້ອງໃຊ້ເວລາເນາະ ເບິ່ງໃຈກັນໄປກ່ອນ ວ່າຊັ້ນຊະ. ເບິ່ງໃຈກັນໄປກ່ອນ. ເບິ່ງໃຈ ໂດຍ ໂດຍ. ຊິໄດ້ຮູ້ໃສ່ໃຈຄໍກັນ. ໂດຍ. ກະຄື ອັນນີ້ກະຄືໜຸ່ມໆເຮົາກະຕ້ອງຢາກຮູ້ ບ່າວສີລັດ ສາວຜູ້ໄທເນາະ ສາວຜູ້ໄທນີ້ເພິ່ນກະຕ້ອງຢາກຮູ້ວ່າ ໂອ້ຍ ຄ່າສິນສອດນີ້ແພງບໍ່ ເພິ່ນວ່າພໍຊິຕອບໄດ້ບໍ່? ໂອ້ ດຽວນີ້ເວົ້າກະ ໂດຍ. ກະໄດ້ຍິນແຕ່ເຂົາເວົ້າມາເນາະ ຜູ້ໃດກະເວົ້າວ່າສາວຜູ້ໄທຫາຄ່າດອງແພງ ກະທີ່ຈິງກະບໍ່ແມ່ນດອກ. ໂດຍ ແມ່ນເດ້ເນາະ. ຄືແບບວ່າກະສ່ຳບ້ານສ່ຳເມືອງເຂົາຫັ້ນແຫຼະ. ກະບໍ່ແມ່ນວ່າ ໂດຍ ໂດຍ ຊິແພງແບບວ່າ. ໂດຍ. ບໍ່ແມ່ນວ່າຫຍັງເນາະ ບ້ານເມືອງ ສົມມຸດເນາະ 20 ລ້ານ ສາວຜູ້ໄທຊິເອົາຊະ 50 ລ້ານ ຈັ່ງຊີ້ກະບໍ່ແມ່ນດອກເນາະ. ໂດຍ ໂດຍ. ສ່ຳພາຄວນຢູ່. ໂດຍ. ກະຄືອັນນີ້ຄ່າວໆເນາະ. ແມ່ນ ເຮົາກະ ແມ່ນ ເຮົາກະຊົມເຮົາແຫຼະ ບໍ່ແມ່ນວ່າຊິເນາະ ຊິໄປເອີ້ນແພງກະເດກະດໍກະບໍ່ດອກ. ໂດຍ. ກະທຳມະດາເນາະ. ແມ່ນ. ຖ້າວ່າສົນໃຈ ໂດຍ ໂດຍ. ຍາດ ເຖົ້າຕິພີ່ນ້ອງ ຫຼືວ່າເຖົ້າແກ່ມາໂອ້ລົມທາງ ໂດຍ ພໍ່ເຖົ້າແມ່ເພິ່ນເນາະ. ໂດຍ. ເຊິ່ງອັນສາວແນັກເພິ່ນກະ ຕອບແທນບໍ່ໄດ້ດອກ ເພາະວ່າເພິ່ນ ແມ່ນ ມັນກໍຂຶ້ນຢູ່ກັບພໍ່ກັບແມ່ເນາະ ວ່າເພິ່ນຊິເອີ້ນເທົ່າໃດ. ນີ້ເພິ່ນກໍຄ່າວໆມາວ່າ ໂດຍ ສ່ຳບ້ານສ່ຳເມືອງນີ້ແຫຼະ. ໂດຍ ແມ່ນແຫຼະ ພຽງແຕ່ຄ່າວໆໃຫ້ໜຸ່ມໆເຮົາໄດ້ຮັບຮູ້ເນາະ. ບາງຄົນກໍອາດຊິແບບ ໂອ້ຍ ເກັບເງິນໄວ້ກ່ອນຊີ້ນະ ບ່າວສີລັດ. ໂດຍ ເກັບ ເກັບແຕ່ເງິນເນາະ ເກັບຄວາມຈິງໃຈມານຳໄດ໋. ໂດຍ ແມ່ນໆ ອັນນີ້ກໍຖືກຕ້ອງແລ້ວລະ ຍາມອີກເນາະ ຄົນຈິງໃຈເພິ່ນນະ. ໂດຍ ກໍແມ່ນຢູ່ວ່າ ມີເງິນແລ້ວກໍອັນນັ້ນໄດ້ເນາະ ແຕ່ວ່າທຸກມື້ນີ້ເຮົາກໍຢາກຫາຄົນຈິງໃຈຫັ້ນແຫຼະ. ໂດຍ ແມ່ນ ມີເງິນກໍຢູ່ກັບຄົນນັ້ນບໍ່ຈິງຈັງກໍບໍ່ມີຄວາມສຸກດອກເນາະ. ແມ່ນ ໂດຍ ກໍຄືເກົ່າເນາະ ຊີວິດຄູ່ມັນກໍໄປບໍ່ລອດເນາະ ສາວແນັກເນາະ. ຊິທຸກຊິຈົນກໍພຽງແຕ່ວ່າເຮົາເປັນຄົນວ່າເຂົ້າໃຈກັນເນາະ ອັນນີ້ຄືຄວາມສຸກແທ້. ກໍແມ່ນຢູ່ວ່າເງິນຊື້ທຸກຢ່າງໄດ້ເນາະ. ໂດຍ ແຕ່ກໍແມ່ນຢູ່ວ່າຊື້ທຸກຢ່າງໄດ້ອີ່ຫຼີ ກໍຍອມຮັບ ແຕ່ວ່າ ໂດຍ ເຮົາກໍຢາກໄດ້ຄົນຈິງໃຈຫັ້ນແຫຼະ. ໂດຍ ແມ່ນເດ້ເນາະ ຕອນນີ້ແດດສ່ອງສາວໂສດເຮົາເດີທຸກຄົນເດີ. ເປັນຈັ່ງໃດເນາະ ແດດບໍ່ ຍ້າຍບໍ່? ຍ້າຍແດດເນາະ ເພິ່ນຍ້າຍແດດພີ່ນ້ອງເອີຍ. ໂດຍ ໂດຍ ດຽວອັນ ແມ່ນ ດຽວ ໂອ້ຍ ໜ້າສາວແນັກຂ້ອຍລຳເບິດແລ້ວເນາະ. ໂດຍ ກໍຄືບໍ່ ສາວຜູ້ໄທນີ້ ບ່າວສີລັດ ມາສຳພາດແຕ່ລະຄົນ ຄືມີແຕ່ຜູ້ຈົບຜູ້ງາມເນາະ. ໂອ້ຍ ຄືວ່າໂສດເອົາແທ້ເອົາວ່າ. ຄົນຜູ້ງາມເວົ້າກໍມ່ວນເນາະ. ໂດຍ ແມ່ນ ເອົາແລ້ວ ອັນເປີດໃຈນີ້ນະ ຊ່ອງທາງໃຫ້ຕິດຕໍ່ເດ້ ມີຫຍັງແດ່ເນາະ? ເພາະວ່າຊ່ວງນີ້ນະ ເວົ້າຕົງໆເລີຍ ເພາະໂທລະສັບ ໂດຍ ມັນມີບັນຫາເນາະ. ໂອ້ ເປັນຈັ່ງໃດເນາະ? ໂດຍ ໂດຍ ເປັນຈັ່ງໃດ? ໂທລະສັບ ແລ້ວກໍຄືແບບວ່າລາຍກໍຫຼິ້ນບໍ່ໄດ້ ແລ້ວກໍເຟສກໍຫຼິ້ນບໍ່ໄດ້ ເພາະວ່າໂທລະສັບເຮົາມັນຄ້າງ. ໂອ້ ກໍຖາມວ່າມີໂທລະສັບບໍ່? ກໍມີ ເລື່ອງມີໂທລະສັບ. ໂດຍ ໂດຍ ນີ້ຄືໂທລະສັບເນາະ. ແມ່ນ ໂທລະສັບຂອງ ໜ້າຈໍເປັນຈັ່ງໃດ? ໜ້າຈໍ ຈັ່ງໃດ? ໜ້າຈໍ ກໍຊິແຕກແລ້ວເນາະ ແບບລຸ້ນໄອໂຟນ 6 ແຫຼະ ບໍ່ແມ່ນວ່າຊິແຕກ. ໂດຍ ກໍຄືມີບັນຫາເລື່ອງໂທລະສັບເນາະ. ເອົາ ແລ້ວເບີໂທເດ້? ເຜື່ອວ່າຢາກລົມລາຍລະອຽດ. ເບີໂທ ເພາະວ່າເຮົາໃຊ້ຊິມເນັດເດ້ ເບີໂທບໍ່ໄດ້ເດ້. ໂອ້ ຊິມເນັດ ແບບວ່າເຟສກະຖາມວ່າໃຊ້ໄດ້ບໍ່ ກະແບບບັດໃຊ້ໄດ້ໃຊ້ບໍ່ໄດ້ນະ ເພາະໂທລະສັບ. ໂດຍ ໂດຍ ມັນກະຕ້ອງອັນ ແລ້ວແຕ່ອັນໂທລະສັບເນາະ. ກະໄດ້ 7-8 ປີແລ້ວເດ້. ປາດເຕີ ສົມຄວນຢູ່ ບ່າວສີລັດເອີຍ. ກະແບບວ່າເຮົາກະປະຢັດໃຊ້ນະ. ໂດຍ ໂດຍ ແບບວ່າຂອງເຮົາເຮັດງານຫາເງິນໜຶ່ງມາກະເສົາຫຼັກຂອງຄອບຄົວແດ່. ໂດຍ ແລະເລື່ອງໂທລະສັບນີ້ ຈຳກັດແບບຕ້ອງໃຊ້ແຕ່ໄອໂຟນບໍ່ ຫຼືວ່າແນວໃດ? ກະບໍ່ໄດ້ຈຳກັດວ່າຕ້ອງໃຊ້ແຕ່ໄອໂຟນ ເພາະວ່າມັນອອກຊ່ວງທຳອິດເນາະ ແຕ່ກີ້ເຮົາກະໄວລຸ້ນເນາະ ຊ່ວງນີ້ກະ ໄປຕາມໄວຊະເນາະ. ໄປຕາມໄວ ກະຫາເງິນກະເພື່ອຊິເກັບຊື້ໄດ້ ກະຄິດເບິ່ງແຕ່ນ້ອຍຈົນໃຫຍ່ມາ ກະເຮົາກະຊິມາຊື້ຫວ່າງອາຍຸບໍ່ເທົ່າໃດນີ້ ກະຊື້ເຄື່ອງນີ້ເປັນເຄື່ອງແລກຫັ້ນນະ. ໂດຍ ໂດຍ ແມ່ນ ຊື້ເອງ ເກັບເງິນຊື້ເອງ. ປາດເຕີ ເກັ່ງອີ່ຫຼີເນາະ ບ່າວສີລັດເນາະ. ໂອ້ ໂດຍ ບໍ່ໄດ້ຈຳກັດວ່າຈະໃຊ້ແຕ່ໄອໂຟນເນາະ. ເປັນຊຳຊຸງ ວີໂວ້ ໂອບໂປ້ ຫຍັງກໍວ່າກັນໄປເນາະ. ໂດຍ ກໍຄືໄດ້ເບິດເນາະ. ແຕ່ວ່າຊ່ວງນີ້ເຮົາກໍຢາກເກັບເງິນຊື້ໂທລະສັບ ກໍແບບວ່າທາງຄອບຄົວເຮົາກໍຫຍຸ້ງຍາກແດ່ຫັ້ນນະ. ໂອ້ ຄືບັນຫາ ໂດຍ ໂດຍ ຄືຮູ້ແຫຼະເນາະ ອີ່ຫຍັງກໍແພງຊ່ວງນີ້. ແມ່ນໆ ກະເອົາຄອບຄົວກ່ອນເນາະ. ແມ່ນ ໂດຍ ເພາະວ່າຖ້າເຮົາໄປຊື້ຊະໂທລະສັບ ເພິ່ນ ໂດຍ ແບບວ່າເຄື່ອງໃຊ້ຂອງສອຍໃນຄອບຄົວເນາະ ສິ່ງຈຳເປັນຄື ໂດຍ ໝາກເຜັດ ແປ້ງນົວ ອີ່ຫຍັງເຮົາກໍຕ້ອງໄດ້ຊື້ນະ. ໂດຍ ໂດຍ ແມ່ນເດ້ເນາະ. ຊື້ໂທລະສັບມາໄປກິນແທນເຂົ້າບໍ່ໄດ້ເນາະ. ແມ່ນ ໂດຍ ເຮົາສ່ຳມັນກໍມີຫັ້ນແຫຼະ ວ່າງ່າຍໆ ແມ່ນ ເຮົາກໍໃຊ້ສ່ຳທີ່ເຮົາມີໄປກ່ອນ. ໂດຍ ເຮົາມີເງິນຫຼາຍເຮົາກໍຄ່ອຍຊື້ເນາະ. ແມ່ນ ໂດຍ ໂດຍ ຈັ່ງໃດມາມື້ນີ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ໄດ້ຫຍັງກິນແຕ່ລະມື້? ມື້ນີ້ກິນເຂົ້າກັບລາບໝູ ປົກກະຕິກະພີ່ນ້ອງມາຊ່ອຍເດ້ ຫວ່າງໜຶ່ງນີ້ກະມາແຕ່ເຊໂນ ແລ້ວກະແມ່ບອກວ່າໃຫ້ໄປຊື້ໝູ ຊີ້ນໝູຫາມາລາບ ກະບໍ່ຫຼາຍດອກ ໂລໜຶ່ງ. ໂດຍ ແມ່ ແມ່ ແລ້ວກະເຮັດຊ່ອຍກັນຫັ້ນແຫຼະ. ແລ້ວນາງເຮັດເປັນບໍ່? ໂດຍ ກະເປັນຢູ່. ພາຍໃນເຮືອນນີ້ເຮັດຫຍັງແດ່ເປັນນະ ພາຍໃນເຮືອນ? ກະໜຶ້ງເຂົ້າ ເຮັດທຸກຢ່າງໃນເຮືອນ ກະເກືອເປັດເກືອໝູ ປູກຜັກ. ວ່າງ່າຍໆກະ ໂດຍ ແມ່ບ້ານເລີຍເນາະ. ແມ່ນ ກະເກືອບ ຄັນຊິເວົ້າກະບາງຢ່າງກະເປັນເນາະ ບາງຢ່າງກະບໍ່ເປັນ ກະຄື ໂດຍ ບ້ານນອກບ້ານນາເຮົາຫັ້ນແຫຼະ. ໂດຍ ໂດຍ ໃນເລື່ອງໄຮ່ນາຕາກ້າເນາະ ແລ້ວກໍໄດ້ ແມ່ນ ເຮັດ ມີຢູ່ບໍ່ໄຮ່ນາຕາກ້າ? ມີ ໄຮ່ນາຕາກ້າກໍມີ. ສະນັ້ນເຮັດເປັນບໍ່? ໂດຍ ໂອ້ ກໍດຳນາແລ້ວນີ້ ຈົນແລ້ຈົນກ່ຳ. ອໍ ເພິ່ນແຫຼໄດ້ວ່າຕອນນີ້ມັນເງົາຊະນະ. ໂດຍ ເມື່ອຍເດ້ເນາະ ບ່າວສີລັດ. ກໍເຮັດໄຮ່ເຮັດນາສູ້ຊົນນີ້ແຫຼະ ເພາະວ່າ ໂດຍ ໜຶ່ງມາກໍນ້ອງສາວເພິ່ນກໍມີຄອບຄົວຂອງເພິ່ນຫັ້ນນະ. ໂດຍ ເຮົາກໍຢູ່ ກັບພໍ່ກັບແມ່ ໜຶ່ງມາກໍມີແຕ່ດຳໄຮ່ດຳນາ ກໍມີແຕ່ພໍ່ແມ່ສອງຄົນ ຖ້າວັນພັກກໍ ຄືມື້ນີ້ກໍຍາດອັນເສຍສະຫຼະເວລາມາເປີດໃຈຫັ້ນນະ. ໂດຍ ໂດຍ ເນາະ. ໂດຍ ໂດຍ ຍັງມີອັນ ຄືວ່າແຫຼະ ເຂົ້າມາ ເຕີມເຕັມໃນຊີວິດເຮົາຫັ້ນແຫຼະ ທີ່ຜ່ານມາ ໂດຍ ມັນກະ ໂດຍ ຜ່ານມາກະໂສດມາດົນແລ້ວ ເຮົາກະຢາກມີຄົນມາເຕີມເຕັມໃນຊີວິດເຮົາ ໂດຍ ແບບວ່າສ້າງສາ ໂດຍ ເພິ່ນຢາກປ່ຽນລົດຊາດເນາະ. ຄອງໂສດມາດົນເດ້ເນາະ ບ່າວສີລັດເນາະ. ເຮົາກະເຫງົານີ້ແຫຼະເນາະ ສົງໄສເນາະ ເພິ່ນໄປງານ ຜູ້ນັ້ນກະຢູ່ກັບຜູ້ນັ້ນ ຜູ້ນີ້ກະຢູ່ກັບຜູ້ນີ້ ເພິ່ນນັ່ງຢູ່ຄົນດຽວຫັ້ນນະ. ໂດຍ ບາງມື້ກະ ມື້ໃດທີ່ວ່າໂທລະສັບມັນຄ້າງເນາະ ເວົ້າຊັ້ນໆຊະ ເຮົາກະຄືຄູ່ມື້ນີ້ສັງຄົມເຂົາກະ ແມ່ນ ຕ້ອງໄດ້ອັນໃຊ້ຫັ້ນນະ. ໂດຍ ມື້ໃດໂທລະສັບເຮົາຄ້າງ ເຮົາກໍເວລາພັກເບຣກ 10 ນາທີ ຫຼືວ່າ 15 ນາທີ ກໍມີແຕ່ນອນຫັ້ນແຫຼະ. ເດີ ໂດຍ ໂດຍ ຍັງບໍ່ໄດ້ເນາະ ໂທລະສັບກໍຍັງບໍ່ໄດ້. ໂດຍ ໂທລະສັບກໍບໍ່ເປັນໃຈ ໃຫ້ເນາະ. ກໍຖາມວ່າຫຼິ້ນໄດ້ບໍ່ ກໍຫຼິ້ນໄດ້ຢູ່ ແຕ່ກໍ ໂດຍ ແບບວ່າຖ້າຢາກຕິດຕໍ່ຫາ ກໍຢາກໃຫ້ຕິດຕໍ່ຫາທາງຜູ້ເພິ່ນມາຖ່າຍຄລິບກ່ອນ. ໂດຍ ໂດຍ ໂອ້ລົມຜ່ານຊ່ອງຢູທູບ ຜູ້ທີ່ມາຖ່າຍຄລິບເນາະ ອັດຄລິບນີ້ແຫຼະ. ໂດຍ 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 ມີຢາກກ່ຽວຫຍັງກໍສາມາດບອກມາເນາະ. ໂດຍ ແລ້ວກໍ ໂດຍ ທາງຊ່ອງເພິ່ນກໍຊິມາຫາທາງອັນສາວແນັກເນາະ. ໂດຍ ໂດຍ ມາແຈ້ງເພິ່ນໃຫ້ຊາບວ່າຊັ້ນຊະ. ອັນນີ້ກໍຍັງຊິເອົາໄປແປງຢູ່ໂທລະສັບ. ຍັງຊິເອົາໄປແປງຢູ່ບໍ່? ເທົ່າໃດ ຮູ້ແລ້ວບໍ່ ຄ່າສ້ອມແປງນີ້? ຄ່າສ້ອມແປງກໍຍັງບໍ່ຮູ້ເລີຍເນາະ ກໍໜ້າຊິແພງຢູ່ ເພາະວ່າ ຄ່າວໆໄດ້ບໍ່? ຄ່າວໆໄດ້ບໍ່? ຄ່າວໆກໍໜ້າຊິປະມານ 2-3 ພັນນີ້ແຫຼະ. ເພາະເຫັນເພິ່ນໄປຖາມເພິ່ນມື້ນີ້ມາ ເດ້ເນາະ ບ່າວສີລັດ. ໄອໂຟນມັນກໍແພງເນາະ. ໂດຍ ແມ່ນ ຄືແພງ ສ້ອມແປງກໍແພງ ພີ່ນ້ອງເອີຍ. ໜຶ່ງມາກໍເປັນນຳຈໍແດ່ ເພິ່ນເວົ້າຈັກເປັນນຳຫຍັງແດ່ ຫຼາຍຢ່າງຫັ້ນນະ. ແມ່ນເນາະ ຄືຊິເປັນນຳຈໍລະ ບ່າວສີລັດເບິ່ງນີ້ ຫຼາຍແຍກໂພດ. ໂດຍ ຈໍກໍຍ້ອນໄປໄຮ່ໄປນາແຫຼະເນາະ ເຮົາກໍບໍ່ໄດ້ລະມັດລະວັງນີ້ແຫຼະ ກໍໃຊ້ຢ່າງປະຢັດສຸດແລ້ວນີ້ຫັ້ນນະ. ໂດຍ ແມ່ນແຫຼະເນາະ ຫຼາຍປີແລ້ວໄດ໋. ໂອ້ ເຕີ ຜະລຶກເນາະ ຖືວ່າເພິ່ນໃຊ້ໂທລະສັບຄຸ້ມຄ່າເດ້. ຄຸ້ມ ກໍຊິຄຸ້ມຄ່າກໍຍ້ອນທີ່ວ່າເຮົາຫາເງິນຍາກ ເຮົາບໍ່ມີແດ່ເນາະ. ແມ່ນແຫຼະເນາະ. ກໍບໍ່ເຖິງຂັ້ນວ່າແບບວ່າຂາດເຂີນ ແບບວ່າອະລີອະລໍຫັ້ນນະ ຄືຄົນອື່ນ ແບບວ່າເຮົາກໍ ໂດຍ ແບບວ່າຄັນເຮົາຢາກຍາດເງິນ ກໍຖືວ່າເກັບໄວ້ໄປຊື້ໂທລະສັບເພື່ອທາງຄອບຄົວເຮົາເດ້ ແບບນີ້. ໂດຍ ເຮົາກໍຈຳເປັນຕ້ອງໃຊ້ຈ່າຍ. ໂດຍ ວ່າທຸກມື້ນີ້ຂອງກໍມີແຕ່ອັນແພງໆເນາະ. ແມ່ນ ໂດຍ ບັດເວົ້າເຖິງເລື່ອງຄ່າແຮງກະຖືກວ່າຊັ້ນ ແມ່ນ ທຸກຄົນເລີຍ. ໂອ້ຍ ຊີວິດຄົນເຮົາເນາະ ຕ້ອງດີ້ນລົນຕໍ່ໄປ. ຄອບຄົວເພິ່ນເນາະ ຢູ່ໃນຄົນລະ ຢູ່ໃນລະດັບໃດ ຄອບຄົວຂອງສາວແນັກເພິ່ນນີ້? ກະພໍຢູ່ພໍກິນຊ່ຳບ້ານຊ່ຳເມືອງເພິ່ນນີ້ແຫຼະ. ເຂົ້ານ້ຳຊ້ຳປາແຕ່ລະປີກຸ້ມຢູ່ບໍ່? ໂດຍ ກະປີກຸ້ມປີບໍ່ກຸ້ມໄດ໋. ໂອ້ ກະບາງປີກະຄື ກະແລ້ວແຕ່ວາສະໜາເນາະ ເຮັດໄຮ່ເຮັດນາກະ. ໂດຍ ຄືບາງປີກະໄດ້ຢູ່ ກະພໍຈອດພໍຮອດ ແບບວ່າ ໂດຍ ຮອດຍາມເຮົາເກັບກ່ຽວຫັ້ນນະ. ໂດຍ ບາງປີກະບໍ່ຮອດແບບນີ້ຫັ້ນນະ. ໂດຍ ໂດຍ ກະແລ້ວແຕ່ຟ້າຝົນເນາະ. ແມ່ນ ກະແລ້ວແຕ່ຟ້າຝົນ. ເອົາ ແລ້ວອັນໄດ້ໃສ່ປຸຍຢູ່ບໍ່ແຕ່ລະປີນະ? ກະໄດ້ໃສ່ຢູ່. ໃສ່ຢູ່ ກະແບບວ່າໄຮ່ນາຕາກ້າເຮົາມັນບໍ່ຫຼາຍຫັ້ນນະ. ໂອ້ ໂດຍ ໂດຍ ກະປີທີ່ວ່າຟ້າຝົນດີກະຄືປີນີ້ກະຍັງບໍ່ຮູ້ວ່າຊິໄດ້ເທົ່າໃດ ເພາະວ່າຍັງບໍ່ແລ້ວເຂົ້າແລ້ວນາ. ເນາະ ທັນໄດ້ແລ້ວບໍ່? ຍັງໄດ໋. ປາເດີ ກະຄືວ່າແຫຼະເນາະ ເພາະວ່າທາງສາວແນັກກະບໍ່ມີເວລາກ່ຽວເນາະ. ແມ່ນ ຄັນວ່າຊິຈ້າງກະຄືສາວແນັກເວົ້າຫັ້ນແຫຼະເນາະ ລາຍໃຊ້ຈ່າຍມັນກະສູງ. ແມ່ນ ໂດຍ ໂດຍ ມື້ນີ້ຈ້າງໃຜກະແບບວ່າມັນແພງເນາະ. ໂດຍ ຜູ້ໃດກະກົງລາຄາກັນຫັ້ນນະ. ແມ່ນ ແມ່ນ ເຮົາກະຄືເຮົາສົມມຸດວ່າ ເຮົາກະຖາມວ່າອັນນັ້ນກະຢາກຈ້າງຢູ່ ຊ່ອຍເຫຼືອພໍ່ແມ່ຢູ່ ແຕ່ເຮົາກະບໍ່ຄ່ອຍມີເງິນຫຼາຍ. ໂດຍ ເຂົາວ່າຈ້າງມາກະແນວຄົບແນວກິນເພິ່ນແດ່ເນາະ. ສົມມຸດວ່າ ແມ່ນ ເອົາແຮງເຮົາໄປເຮັດ ແລ້ວກະເອົາເງິນເຮົາມາຊື້ຢູ່ແນວກິນເນາະ. ແມ່ນ ໂດຍ ໂດຍ ຈັ່ງໃດ ອຸປະສັກຫຼາຍເດ້. ແມ່ນຢູ່ ເປັນສາວໂສດທີ່ແບບວ່າເນາະ ເປັນເສົາຫຼັກຂອງຄອບຄົວ. ປົກກະຕິກະມີແຕ່ຜູ້ຊາຍເນາະ ບ່າວສີລັດ ເປັນເສົາຫຼັກຂອງຄອບຄົວ. ແຕ່ວ່າໃນຄອບຄົວແມ່ເພິ່ນບໍ່ມີຜູ້ຊາຍເດ້. ໂອ້ ມີກະມີນ້ອງຊາຍຄົນໜຶ່ງ ເພິ່ນກະອາຍຸເພິ່ນກະຍັງນ້ອຍຢູ່. ໂອ້ ເພິ່ນກະຍັງຊ່ອຍເຫຼືອເກື້ອກູນຫຍັງບໍ່ໄດ້ຫັ້ນນະ. ໂດຍ ໂດຍ ກະຄື ແຮງມັນຍັງບໍ່ເຖິງເນາະ. ແມ່ນ ໂດຍ ເປັນໃດເນາະ ຖ້າເພິ່ນໃຫຍ່ຫຼືໄມ່ກະອາດຊິແບບວ່າໄດ້ຄູ່ຂອງ ຂ່າວດີຫັ້ນແຫຼະ. ໂດຍ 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 ຈັ່ງໃດບ່າວສີລັດເອີຍ ເວລາເຮົາກະເນາະ ອັນຢາກໃຫ້ທາງອັນສາວແນັກເພິ່ນເນາະ ຢາກຝາກເຖິງໜຸ່ມໆເນາະ ວ່າແລ້ວກະໄດ້. ໂດຍ ທີ່ຊິເຂົ້າມາໂອ້ລົມທາງສາວແນັກນີ້ແຫຼະ. ຝາກໄດ້ເລີຍເນາະ ມັນຢາກຝາກຫຍັງເນາະ ກ່ຽວກັບໜຸ່ມໂສດເຮົາ? ກະຢາກໄດ້ຄົນທີ່ຈິງໃຈເນາະ ເຂົ້າມາກະຊ່ອຍເຫຼືອເກື້ອກູນໃນຄອບຄົວນີ້ແຫຼະ. ໂດຍ ກະຄືເວົ້າທີ່ຜ່ານມາເນາະ ກະມີຄວາມຫຍຸ້ງຍາກສັບສົນໃນຄອບຄົວຫຼາຍ. ໂດຍ ຄືຄູ່ມື້ນີ້ແຫຼະ. ໂດຍ ໂດຍ ກະຄືອັນ ສາວແນັກອັນໄດ້ເວົ້າອອກມາຫັ້ນແຫຼະເນາະ. ຖ້າວ່າສົນໃຈກະທັກຫາເພິ່ນຜູ້ມານີ້ແຫຼະ. ໂດຍ ເພາະໂທລະສັບຊ່ວງນີ້ກະມີບັນຫາ ໂດຍ ຫຼາຍຢ່າງ. ໂດຍ ເນາະ ໜຸ່ມໆເຮົາກະເນາະ ຄັນວ່າຢາກຄຸຍນຳສາວແນັກກະສາມາດທັກເຂົ້າມາຫາສາວດານ້ອຍອິນດີ້ ຫຼືວ່າບ່າວສີດັດເນາະ. ໂດຍ ກະຍິນດີທຸກຄົນເລີຍ. ຍິນດີເປັນສະພານຮັກໃຫ້ຫັ້ນແຫຼະ. ໂດຍ ກະມີຫຼາຍສະພານເນາະ ບໍ່ວ່າຊິເປັນສະພານຮັກ ຫຼືວ່າສະພານບຸນນີ້ແຫຼະ ພີ່ນ້ອງເອີຍ. ໂດຍ ໄດ້ທັງສອງ ຍິນດີ ຍິນດີ. ໂດຍ ແລ້ວກະສຸດທ້າຍນີ້ເນາະ ບ່າວສີດັດກັບສາວນ້ອຍນີ້ກະລົບກວນທາງອັນສາວແນັກເພິ່ນກະລະອັນດົນນານພໍສົມຄວນແລ້ວແຫຼະ. ໂດຍ ຮູ້ສຶກແຕ່ເບິ່ງແລ້ວເພິ່ນກະຊິຮ້ອນແດດເນາະ ແດດສ່ອງ. ໂດຍ ແມ່ນເດ້ເນາະ. ແລ້ວກະຊິຈົບຄລິບພຽງເທົ່ານີ້ວ່າຊັ້ນຊະ. ໂດຍ ດຽວອັນຕໍ່ໄວ້ຕໍ່ຄລິບໜ້າເນາະ ໄວ້ມາອັບເດດ. ໂດຍ ທາງຫຼັງຈາກເປີດໃຈໄປແລ້ວ ເພິ່ນມີແບບໃດແດ່ກະຊິວ່າໄປແຫຼະເນາະ. ໂດຍ ມື້ນີ້ກະທາງທີມງານເຮົາ ຫຼືວ່າທາງສາວແນັກກະຊິຂໍຕົວລາ.